ອາຍຸ 17. ໂອ້ ອາຍຸ 17 ປີ. ໂດຍ ເຄີຍມີສາມີບໍ່? ບໍ່ເຄີຍ. ບໍ່ເຄີຍມີເນາະ. ຜູ້ບ່າວ ໂດຍ ທາງໃດ? ເອົາທາງຝັ່ງໄທກໍໄດ້ ຫຼືວ່າໄທໄປເຮັດວຽກຢູ່ເມືອງນອກກໍໄດ້ ຫຼືວ່າເມືອງນອກກໍໄດ້. ອາຍຸຂອງເພິ່ນເດນ້ອງ? ອາຍຸກະຊິປະມານ 30 ໄປປະມານ 50. ສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວເນາະທຸກຄົນ. ເປີດພາບມາໃນມື້ນີ້ກໍຢູ່ອະສະພອນເດີທຸກຄົນ. ມື້ນີ້ກໍເດີນທາງມາຫາຜູ້ສາວໂສດເນາະທຸກຄົນເນາະ. ສາວໂສດໜ້າໃໝ່ທຸກຄົນເອີຍ ຜູ້ນີ້ຄ່ະ ເພິ່ນກະອອກມາເປີດໃຈເປັນຄັ້ງແລກເນາະ ຢາກມີສາມີ ມີຊູ້ມີແຟນ ເພິ່ນວ່າ. ຕອນນີ້ກະທາງສາວລານ້ອຍ ແລະ ທີມງານກະໄດ້ເດີນທາງມາຮອດຈອດເຖິງແລ້ວເນາະທຸກຄົນ. ຄືທາງນ້ອງເພິ່ນກະເປັນຜູ້ຈົບຜູ້ງາມເນາະ ທາງສາວລານ້ອຍກະຊິເຂົ້າໄປໂອ້ໄປລົມ ເຂົ້າໄປຖາມທຸກຄົນເອີຍ ທີ່ຜ່ານມານ້ອງເພິ່ນເຄີຍສ້າງຄອບຄົວບໍ່ເນາະ. ໂດຍ ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ມື້ນີ້ກໍຖືວ່າເດີນທາງມາຫາຜູ້ສາວໂສດເນາະ ສາວນົກ. ໂດຍ ແນະນຳຊື່ແດ່ດູນ້ອງຫຼ້າ. ຊື່ນົກ. ເອົ້າ ຊື່ຄືກັນກັບສາວນົກ. ໂດຍ ນ້ອງນົກ. ໂດຍ ອາຍຸຈັກປີ? ອາຍຸ 17. ໂອ້ ອາຍຸ 17 ປີ. ໂດຍ ເຄີຍມີສາມີບໍ່? ບໍ່ເຄີຍ. ບໍ່ເຄີຍມີເນາະ. ໂດຍ ຜູ້ບ່າວໄດ້ເຄີຍໂອ້ລົມບໍ່ນ້ອງຫຼ້າ? ຜູ້ບ່າວເຄີຍ. ເຄີຍໂອ້ລົມເນາະ. ໄດ້ແບບຄົບຫາເປັນຊູ້ເປັນແຟນບໍ່? ແມ່ນ. ເຄີຍ. ເຄີຍລົມຜູ້ບ່າວລຸ້ນຄາວດຽວກັນບໍ່ນ້ອງຫຼ້າ? ເຄີຍ. ແບບລຸ້ນ 50-60 ເດ້ ນ້ອງເຄີຍລົມບໍ່? ເຄີຍເທື່ອໜຶ່ງ. ແຕ່ວ່າລົມດຽວຊື່ໆນະ ແບບບໍ່ໄດ້ ບໍ່ໄດ້ ເພິ່ນກໍບໍ່ໄດ້ມາຫາອີກ. ໂອ້ ມີແຕ່ວ່າລົມຜ່ານໂທລະສັບຊື່ໆ. ແມ່ນ. ໂດຍ ແລ້ວຄືມື້ນີ້ອອກມາເປີດໃຈເນາະນ້ອງຫຼ້າເນາະ ນ້ອງຊິເອົາຜູ້ບ່າວທາງໃດ? ເອົາທາງຝັ່ງໄທກໍໄດ້ ຫຼືວ່າໄທໄປເຮັດວຽກຢູ່ເມືອງນອກກໍໄດ້ ຫຼືວ່າເມືອງນອກກໍໄດ້. ທາງເລືອກກໍໄດ້ເນາະ ເວົ້າງ່າຍໆ ກໍ ຄັນມີຜູ້ລົມ. ຄັນມີຜູ້ລົມ ໃນຄວາມຂອງນ້ອງຫຼ້າເນາະ ນ້ອງຫຼ້າເນາະ. ຄືວ່າບໍ່ໄດ້ຈຳກັດເນາະນ້ອງຫຼ້າເນາະ. ໃນເລື່ອງອາຍຸຂອງເພິ່ນເດນ້ອງ? ອາຍຸກະຊິປະມານ 30 ໄປປະມານ 50. 30 ປະມານ 50 ປີເນາະ. 30 ຮອດ 50 ປີບໍ່ນ້ອງຫຼ້າ? ໂດຍ ກາຍແລ້ວແມ່ນບໍ່ເອົາບໍ່? ໂອ້ ຈຳກັດໄວ້ພຽງສ່ຳນີ້ເນາະ. ໂດຍ ເປັນແນວໃດນ້ອງຫຼ້າ ຄືວ່າມັກຜູ້ບ່າວລຸ້ນໃຫຍ່ແທ້ເນາະ? ເພິ່ນມີຄວາມເປັນຜູ້ໃຫຍ່. ໂດຍ ແລ້ວກະ ຊິວ່າແນວໃດດີວະ ເປັນແນວໃດ ມັກແບບນັ້ນຫັ້ນນະ. ດູແລເທກແຄດີເນາະ. ໂດຍ ແມ່ນ. ໂດຍ ອາດຈະບໍ່ຄືໄວລຸ້ນຄືກັນເນາະ. ໂດຍ ອັນນີ້ກໍຄືສາເຫດທີ່ວ່າມັກຜູ້ບ່າວລຸ້ນໃຫຍ່ກວ່າ. ແຕ່ຖ້າວ່າເພິ່ນເຄີຍມີລູກມີເມຍມາກ່ອນເດ້ນ້ອງຫຼ້າ? ໄດ້. ໂອ້ ຮັບໄດ້ບໍ່? ໂດຍ. ນ້ອງບໍ່ຕິເພິ່ນແທ້ບໍ່? ຖືວ່າບໍ່ຕິ ຮັບໄດ້ເນາະ. ພໍ່ຮ້າງລູກຕິດຈະໄດ້ບໍ່? ໂດຍ ໄດ້. ໂອ້ ແນ່ໃຈບໍ່ນ້ອງຫຼ້າ? ຄືນ້ອງນີ້ເປັນສາວໂສດ ຍັງບໍ່ເຄີຍສ້າງຄອບຄົວເນາະ ນ້ອງຊິໂອເຄກັບເພິ່ນອີ່ຫຼີບໍ່? ໄດ້ ໂອເຄ. ຖາມເພື່ອຄວາມແນ່ໃຈເນາະສາວນົກ. ໂດຍ. ເພາະວ່າ FC ເອື້ອຍນີ້ກະອາຍຸເພິ່ນກະ 30 ຂຶ້ນເມືອເນາະ. ແຕ່ລະຄົນ ບາງຄົນເພິ່ນກະເຄີຍມີ ບາງຄົນເພິ່ນກະບໍ່ເຄີຍມີ ກະແລ້ວແຕ່ເນາະ. ໂດຍ. ບັດທີນີ້ແບບວ່ານ້ອງມັກຜູ້ບ່າວນິໄສໃຈຄໍແບບໃດ? ນິໄສແບບວ່າ ບໍ່ສູບຢາ ບໍ່ກິນເຫຼົ້າກິນເບ ແຕ່ກິນໄດ້ຢູ່ດົນໆເທື່ອໜຶ່ງຫັ້ນນະ. ໂອ້ ອັນນີ້ຄືສ່ວນທີ່ນ້ອງມັກເນາະ. ແມ່ນ ແລ້ວກໍມີຄວາມເປັນຜູ້ໃຫຍ່ ບໍ່ຈູ້ຈີ້ຈຸກຈິກປານໃດຫັ້ນນະ. ໂອ້ ແບບວ່າຄືເຮົາເຮັດວຽກຫັ້ນນະ ມັນກໍຕ້ອງໄດ້ແບບນັ່ງນຳລູກຄ້າ ແບບບໍ່ໃຫ້ຮູ້ຫັ້ນນະ ຖ້າສົມມຸດວ່າລົມກັນ. ບໍ່ໃຫ້ມີແບບການຫຶງຫວງ. ແມ່ນ ຄືຫຶງຫວງໄດ້ຢູ່ ແຕ່ບໍ່ໃຫ້ມາກເກີນໄປແມ່ນບໍ່? ໂດຍ. ໂອ້ ຄືນ້ອງເຮັດວຽກກ່ຽວກັບຫຍັງນ້ອງຫຼ້າ? ເສີບ. ໂອ້ ແບບວ່າເຮົາຕ້ອງໄດ້ໄປເອົາໄປໃຫ້ລູກຄ້າ ແລ້ວກໍນັ່ງນຳລູກຄ້າ ແຕ່ວ່າບໍ່ແມ່ນ PR ຫັ້ນນະ. ແບບວ່ານີ້ເຮົາເປັນເດັກເສີບ ບໍ່ໄດ້ໄປນຳແຂກ. ບໍ່ເຄີຍໄປນຳແຂກ. ມີແຕ່ວ່າຖ້າວ່າລູກຄ້າໃຫ້ຍື່ນເຫຼົ້າຍື່ນເບຍໃຫ້ ນ້ອງກໍຍື່ນໃຫ້. ໂດຍ ແມ່ນ. ບໍ່ແມ່ນສາວ PR ເນາະ. ໂດຍ ກໍຄືບໍ່ໃຫ້ຫຶງຫວງຈົນເກີນໄປເນາະນ້ອງຫຼ້າ. ໂດຍ. ອໍ ກໍຕ້ອງບອກໃຫ້ເພິ່ນຮັບຮູ້ນຳເນາະ. ອັນນີ້ຄືໜ້າທີ່ວຽກງານຂອງເຮົາເນາະ. ໂດຍ. ເຮົາຕ້ອງໄດ້ເຮັດ ຖ້າບໍ່ເຮັດຄືວ່າແລ້ວ ເຮົາກໍບໍ່ມີກິນເນາະນ້ອງຫຼ້າ. ໂດຍ. ຄືນ້ອງມາເຮັດງານຢູ່ນີ້ນີ້ດົນເຕີບແລ້ວບໍ່ນ້ອງຫຼ້າ? ດົນເຕີບແລ້ວໄດ໋ ປະມານ 6-7 ເດືອນແລ້ວ. ໂອ້ ເປັນແນວໃດນ້ອງຫຼ້າ ແບບເງິນເດືອນພໍໄດ້ໃຊ້ໄດ້ຈ່າຍຢູ່ບໍ່? ແມ່ນ ພໍໄດ້ໃຊ້ຜູ້ເຈົ້າ. ກຸ້ມຕົວເອງເນາະ ບໍ່ເດືອດຮ້ອນພໍ່ແມ່. ແມ່ນ. ຖືວ່າມີຄວາມຄິດເປັນຜູ້ໃຫຍ່ ຄືນ້ອງອາຍຸ 17 ປີໜຶ່ງເນາະ ແຕ່ວ່າສາມາດຫາເງິນລ້ຽງຕົວເອງໄດ້ແລ້ວ. ໂອ້ ໂດຍ ຄືນ້ອງກໍໄດ້ເວົ້າມາແລ້ວ ສ່ວນທີ່ມັກ ແລະກໍບໍ່ມັກເນາະນ້ອງຫຼ້າເນາະ. ແລະບັດນີ້ຜູ້ຊາຍນ້ອງຫຼ້າ ໜ້າຕາຂອງເພິ່ນນີ້ນ້ອງຈຳກັດບໍ່? ແບບໃດກໍໄດ້. ໂອ້ ຢ້ານວ່າຄືນ້ອງນີ້ເປັນຜູ້ຈົບຜູ້ງາມ ໄດ້ເບິດເນາະ. ຫຸ່ນຮອຍສີຜິວຂອງເພິ່ນເດ້ນ້ອງຫຼ້າ? ໄດ້ ແນວໃດກໍໄດ້ເບິດ. ບໍ່ຕິບໍ່? ບໍ່ຕິ. ໂດຍ ແບບວ່ານ້ອງມັກຜູ້ບ່າວແບບໃດ? ສະຖານະຂອງເພິ່ນລ່ຳລວຍບໍ່? ເປັນນັກທຸລະກິດບໍ່? ອີ່ຫຍັງ? ບໍ່ໄດ້ຕິ ແນວໃດກໍໄດ້ ເຮັດໄຮ່ເຮັດນາກໍໄດ້. ຜູ້ບ່າວເຮັດໄຮ່ເຮັດນາ ເຮັດໄຮ່ເຮັດສວນກໍໄດ້ເບິດ. ໂອ້ ຖືວ່າເປີດໂອກາດໃຫ້ໜຸ່ມໆທຸກຄົນເນາະ. ບໍ່ໄດ້ຈຳກັດວ່າ ເຈົ້າຕ້ອງເປັນນັກທຸລະກິດ ເປັນທະຫານ ຕຳຫຼວດເນາະນ້ອງຫຼ້າເນາະ. ກໍຄືນ້ອງນີ້ເປີດໂອກາດໃຫ້ໜຸ່ມໆທຸກຄົນເຂົ້າມາສຶກສາເບິ່ງໃຈກັນເນາະ. ແລະນ້ອງຄິດວ່ານ້ອງອາຍຸຈັກປີ ນ້ອງຈັ່ງຊິພ້ອມແຕ່ງງານນີ້? ປະມານ 20 ປາຍ. 20 ປາຍ. ໂອ້ ກໍຍັງຫຼາຍປີຢູ່ເນາະນ້ອງຫຼ້າ. ໂດຍ. ໂອ້ ຖ້າວ່າຊ່ວງນີ້ມີໜຸ່ມໆເຂົ້າມາໂອ້ລົມນີ້ ຊິຄົບຫາເປັນຊູ້ເປັນແຟນໄປກ່ອນແມ່ນບໍ່? ໂດຍ. ໂອ້ ຍັງມີຄົນຄຸຍຫັ້ນນະ. ໂດຍ ໃນກໍລະນີທີ່ວ່ານ້ອງນີ້ລົມຜູ້ບ່າວອາຍຸ 50 ແບບນີ້ນະ ເພິ່ນຖ້ານ້ອງບໍ່ໄດ້ເດ້ນ້ອງຫຼ້າ 4-5 ປີ ແບບນີ້ມັນກໍດົນຢູ່ເດ້. ນ້ອງຊິພ້ອມກ່ອນບໍ່? ລອງລົມໄປເບິ່ງຫັ້ນນະ. ຖ້າສົມມຸດວ່າເຮົາວ່ານິໄສບໍ່ໄດ້ແລ້ວກະບໍ່ຜ່ານ. ຄືນ້ອງເຄີຍລົມເນາະ ແບບວ່າເຄີຍລົມອ້າຍຜູ້ໜຶ່ງ ແບບວ່າລາວຄືຊິແບບເວົ້າຫຼາຍໂພດຫັ້ນນະ ແບບຈຸກຈິກຈຸກຈິກ ແລະເຮົາກໍບໍ່ມີເວລາ. ໂອ້ ນ້ອງເຄີຍລົມຢູ່ເນາະ? ໂດຍ ເຄີຍລົມຜູ້ໜຶ່ງ. ໂອ້ ເພິ່ນເປັນຄົນທາງໃດນ້ອງຫຼ້າ? ເປັນຄົນອີສານ. ແຕ່ແບບເພິ່ນນີ້ເວົ້າຫຼາຍ ແບບຄ່ອນຂ້າງວ່າຈຸກຈິກຈຸກຈິກ. ແບບນີ້ຖືວ່າບໍ່ຜ່ານເນາະ ຕ້ອງໃຫ້ເຂົ້າໃຈເນາະ ເຮົາເຮັດວຽກເຮັດງານ. ໂດຍ. ແສດງວ່ານ້ອງກໍບໍ່ໄດ້ເມືອເຮັດໄຮ່ເຮັດນາບໍ່ນ້ອງຫຼ້າ? ກໍຄືຊິໄດ້ເມືອ ເພາະວ່າຢູ່ນາຢູ່ເຮືອນກໍບໍ່ຄ່ອຍຊິມີໃຜ. ໂອ້ ກໍສະແດງວ່າຍັງຊິໄດ້ເມືອດຳນາຢູ່ເນາະ? ເມືອ. ໂດຍ ຄືນ້ອງວ່າແຫຼະເນາະ ຄືຍັງບໍ່ພ້ອມສ້າງຄອບຄົວເນາະນ້ອງຫຼ້າ ຢາກໄດ້ຊູ້ໄດ້ແຟນໄປກ່ອນ. ແມ່ນ. ຈົນກວ່າອາຍຸ 20 ປາຍປີບໍ? ໂອ້ ຫຼາຍປີເຕີບຢູ່ເນາະ ສາວນົກ. ໂດຍ. ຕອນນີ້ 17 ປີເນາະ. ນ້ອງຮຽນຈົບຫຍັງຮຽບຮ້ອຍແລ້ວບໍ່? ຮຽນຈົບແຕ່ ມ.2. ຮຽນຮອດ ມ.2 ເນາະນ້ອງຫຼ້າ ກໍຖືວ່າອອກມາເຮັດວຽກເຮັດງານນີ້. ໂອ້ ແຕ່ກະເປັນໜັງສືໝົດແຫຼະ. ກໍຍັງດີແບບວ່າເຮົາກໍເລີຍເປັນສ່ວນໜຶ່ງເດ້ເນາະ. ໂດຍ. ໄຄກວ່າແບບບໍ່ໄດ້ເປັນເນາະນ້ອງຫຼ້າ. ສາເຫດທີ່ວ່າອອກນີ້ເປັນຍ້ອນຫຍັງນ້ອງຫຼ້າ? ບໍ່ຢາກຮຽນຕໍ່ ຫຼືວ່າຖານະເຮົາມັນບໍ່ດີ? ບໍ່ຢາກຮຽນ. ແລ້ວກໍຄືໃສ່ຜູ້ເຈົ້າບໍ່ມີແມ່ແດ່ ມີແຕ່ພໍ່ຫັ້ນນະ. ໂອ້ ກໍເລີຍອອກເງິນມາລ້ຽງຜູ້ເຈົ້າ. ຄືນ້ອງນີ້ອາໄສຢູ່ກັບພໍ່ບໍ? ແມ່ນ ຢູ່ກັບພໍ່ ແລ້ວກໍຢູ່ກັບປ້າ ເພາະວ່າມັນຊິເປັນຄອບຄົວໃຫຍ່ຫັ້ນນະ. ເຂົາບໍ່ທັນແຍກກັນ. ກັບລູກປ້າກະສາມຄົນ ແຕ່ວ່າຜູ້ໜຶ່ງຫາໄປເຮັດວຽກຢູ່ໄທ ຜູ້ໜຶ່ງຫາເອົາເມຍແລ້ວ. ແລ້ວກະຢູ່ເຮືອນກະເອື້ອຍກະໄດ້ລູກສອງຄົນ ພີ່ເຂີຍຜູ້ໜຶ່ງ. ໂອ້ ແສດງວ່າຢູ່ເຮືອນຢູ່ກັນຫຼາຍຄົນເນາະ. ແມ່ນ ຢູ່ກັບປ້າກັບພີ່ເຂີຍ ກັບລູກເອື້ອຍພ້ອມສອງຄົນ ແລ້ວກະກັບແມ່ເຖົ້າ. ເພາະວ່າເຮືອນນ້ອງມັນຊິເປັນຄອບຄົວໃຫຍ່ຫັ້ນນະ. ຄືຊິໃຫຍ່ຄືນ້ອງວ່າແຫຼະເນາະ. ເວົ້າມາກໍຫຼາຍຄົນແລ້ວເດທຸກຄົນເດີ. ໂອ້ ກໍເລີຍວ່າຕັດສິນໃຈອອກມາຫາເງິນລ້ຽງຕົວເອງ. ແມ່ນ. ໂອ້ ບໍ່ໃຫ້ທາງຄອບຄົວນີ້ລຳບາກໃຈ. ໂດຍ. ຄືແບບພໍ່ກັບແມ່ນ້ອງເປັນໄດ້ແຍກທາງກັນບໍ່? ແມ່ນ ແຍກທາງຕັ້ງແຕ່ນ້ອງອາຍຸ 13 ເອີຍ ອາຍຸ 3 ປີ. ໂອ້ ຕັ້ງແຕ່ນ້ອຍໆພຸ້ນ. ແມ່ນ. ຄືແບບບໍ່ໄດ້ເຫັນໜ້າແມ່ເລີຍນະ ບໍ່ຮູ້ຈັກຊ້ຳວ່າແມ່ໜ້າຕາແບບໃດ. ໂອ້ ແມ່ໜີປະພໍ່ ແລ້ວກໍເຂົາກໍບໍ່ໃຫ້ເຫັນ. ຈົນມາເຖິງປັດຈຸບັນນີ້ໄດ້ເຫັນແລ້ວບໍ່? ໄດ້ເຫັນຕອນອາຍຸ 11 ປີ ເພິ່ນມາຫາ. ໂອ້ ຈະເປັນແນວໃດແບບໄດ້ເຫັນແມ່? ກະດີໃຈ ເຄີຍເຫັນຈັກເທື່ອ. ເພິ່ນບໍ່ໄດ້ຢາກໄດ້ນ້ອງໄປຢູ່ນຳບໍ່? ຢາກໄດ້ ແຕ່ວ່າພໍ່ບໍ່ໃຫ້ ຢາກໄດ້ຕັ້ງແຕ່ນ້ອຍໆພຸ້ນ. ແຕ່ວ່າທາງພໍ່ບໍ່ໃຫ້ຫັ້ນນະ. ໂອ້ ຄືວ່າແຫຼະເນາະ ພໍ່ເພິ່ນກະລ້ຽງມາແຕ່ນ້ອຍເນາະ. ໂດຍ. ຄວາມຜູກພັນກໍອາດຈະມີຫຼາຍກວ່າທາງແມ່ເນາະນ້ອງລະ. ໂດຍ. ແລ້ວທາງພໍ່ອາຍຸຈັກປີນ້ອງລະ? ພໍ່ເຮົາບໍ? ແມ່ນ. 40 ປາຍ. ໂອ້ 40 ປາຍປີ ເພິ່ນບໍ່ໄດ້ມີຄອບຄົວໃໝ່ບໍ? ບໍ່ມີ. ໂອ້ ໂອ້ ກໍຖືວ່າເພິ່ນກໍຄອງໂສດມາເລີຍເນາະ. ໂດຍ. ລ້ຽງລູກສາວ ຄືລູກສາວກໍເປັນຕາຮັກຕາແພງແບບນີ້ ພໍ່ຄືຊິຫວງແທ້ນ້ອງລະ. ໂດຍ. ໄປທາງໃດກໍໄດ້ຢູ່ບໍ່ນີ້? ໄດ້ຢູ່. ແຕ່ຕ້ອງຂໍເພິ່ນຫັ້ນນະ ຖ້າເພິ່ນອະນຸຍາດກໍໄດ້. ຕ້ອງຂໍຂອບບອກເພິ່ນກ່ອນ ຊິໄປທາງໃດກັນເນາະ. ໂດຍ. ແລ້ວຄືໄປໄທນີ້ນ້ອງເຄີຍໄປບໍ່? ບໍ່ເຄີຍ. ບໍ່ເຄີຍໄປເນາະ. ກໍຄືຢູ່ໄປເຮັດວຽກນີ້ແຫຼະ ເພິ່ນວ່າ ໂອ້ຍ ຍັງນ້ອຍຢູ່. ໂດຍ ກໍແມ່ນຄວາມເພິ່ນວ່າເນາະ ອາຍຸຫາກະ 17 ປີ ມີແຕ່ວ່າເຮັດວຽກຢູ່ແຖວບ້ານເຮົານີ້ເນາະ. ໂດຍ ມັນໃກ້ໆກັບບ້ານເດ້. ໂອ້ ກໍຖືວ່າຢູ່ບໍ່ຫ່າງໄກກັນ. ໂດຍ. ໂດຍ ຖ້າວ່ານ້ອງມີສາມີ ນ້ອງຊິໄປຢູ່ນຳເພິ່ນໄດ້ບໍ່ນີ້? ຄືຊິບໍ່ໄດ້ ເພາະວ່າຄາພໍ່. ໂອ້ ຕ້ອງໃຫ້ເພິ່ນມາຢູ່ນຳນ້ອງລະ. ໂດຍ. ຖ້າວ່າໄດ້ຄົນທາງໄກເນາະ. ໂດຍ. ມາສ້າງສາຢູ່ພີ້ເນາະ. ໂດຍ. ຄືປະບໍ່ໄດ້ແມ່ນບໍ່ນ້ອງລະ ພໍ່ນີ້? ປະບໍ່ໄດ້. ອ່ະ ກະຖືກແລ້ວນ້ອງລະເນາະ ວ່າເພິ່ນເປັນຄົນເບິ່ງແຍງລ້ຽງເຮົາມາເນາະ. ໂດຍ. ເຮົາຊິໄປປະໄປຖິ້ມເພິ່ນຕອນເພິ່ນມີອາຍຸຫຼາຍກໍຄືຊິບໍ່ດີເນາະ. ແມ່ນ. ມີສາມີກໍໃຫ້ສາມີມາຢູ່ນຳທຸກຄົນເລີຍ. ໃຜທີ່ວ່າຢາກມາຢູ່ລາວຢູ່ແລ້ວກໍເຂົ້າມາໂອ້ລົມກັບນ້ອງໄດ້ເນາະ. ຄືນ້ອງເຮັດວຽກແບບນີ້ ນ້ອງກໍມີເວລາໂອ້ລົມບໍ່? ພໍໄດ້ຢູ່ ເພາະວ່າເຮົາວຽກກໍ 4 ໂມງແລງ ເລີກວຽກປະມານ 11 ໂມງຫັ້ນນະ. 11 ໂມງກາງຄືນເນາະ. ໂດຍ. ໂອ້ ປົກກະຕິນ້ອງຕື່ນຈັກໂມງຊະນ້ອງລະ? ຕື່ນປະມານ 11 ໂມງ 10 ໂມງ 11 ໂມງປະມານນີ້. ກໍຖືວ່າຕື່ນແຕ່ເຊົ້າຢູ່ເນາະ. ໂອ້ ເພາະວ່ານ້ອງເຮັດວຽກເດິກເຕີບເນາະນ້ອງລະເນາະ. ໂດຍ. ເອີ ອາບນ້ຳນອນອີກເນາະ. ແຕ່ວ່າຖ້າເຮົາມາເຮັດວຽກ ເຮົາກໍໂທລົມໄດ້ຢູ່ ເພາະວ່າມັນບໍ່ຄ່ອຍມີລູກຄ້າຫັ້ນນະ. ບາງມື້ກໍບໍ່ມີເລີຍ. ໂອ້ ເຮົາກໍມີເວລາລົມ. ອໍ ບາງມື້ກໍບໍ່ມີເລີຍຕິນ້ອງລະ? ແມ່ນ. ເພາະວ່າຊ່ວງນີ້ມັນເປັນຊ່ວງລະດູເຮັດໄຮ່ເຮັດນາເນາະ. ໂດຍ. ລູກຄ້າເພິ່ນອາດຈະແບບເມື່ອຍຈາກລຳໄຮ່ລຳນາເນາະນ້ອງລະ. ປົກກະຕິກໍລູກຄ້າຫຼາຍຢູ່ບໍ່ ຄືເມື່ອກ່ອນ? ຫຼາຍ ເມື່ອກ່ອນ. ເອີ ແຕ່ມາຊ່ວງນີ້ນີ້ບໍ່ຄ່ອຍມີ. ແມ່ນ. ໂອ້ ສ່ວນໃຫຍ່ແບບເປັນຜູ້ບ່າວບໍ່ນ້ອງຫຼ້າ ທີ່ມາກິນຢູ່ໃນຮ້ານນີ້ນະ? ກະເປັນຜູ້ບ່າວແບບວ່າຜູ້ເຂົາຫັ້ນນະ ເວົ້າງ່າຍໆ ກະຜູ້ບ່າວກະບໍ່ຫຼາຍ ເປັນຜູ້ເຂົາສ່ວນຫຼາຍ. ມີແຕ່ຄົນມີລູກມີເມຍແລ້ວ ທີ່ວ່າມາກິນຢູ່ນີ້. ແບບວ່າເພິ່ນກະແບບບໍ່ໄດ້ຈີບນ້ອງບໍ່? ບໍ່ໄດ໋. ໂອ້ ເຮົາກະປະຕິເສດ ປະຕິເສດຕໍ່ໆຫຼາຍເທື່ອ ແລ້ວກະມັນຊິລຶ້ງກັບເຂົາຫຼາຍກວ່າຫັ້ນນະ. ມັນຊິແບບເວົ້າເຍາະເດວຫຼາຍກວ່າ. ໂອ້ ແບບວ່າມັນກະມີຫຼາຍ ແບບວ່າເຂົາຊິຊວນໄປຢູ່ໄປນອນນຳຫັ້ນນະ. ໂອ້ ມີບໍ່ແນວແບບນີ້ກະນ້ອງຫຼ້າ? ມີຫຼາຍ ຖ້າແຂກມາຄູ່ມື້ກະເຕັມຄູ່ມື້ເລີຍ. ບາງຄົນກະຈົນໄປເວົ້ານຳຫົວໜ້າໃຫ້ ແຕ່ວ່າເຮົາບໍ່ໄປຫັ້ນນະ ຫົວໜ້າກະເວົ້າບໍ່ໄດ້ ອັນນີ້ນ້ອງເປັນເດັກເສີບ. ບໍ່ແມ່ນສາວບໍລິການ. ໂອ້ ບາງຄົນເພິ່ນກະຄິດໄປແບບນັ້ນເນາະ. ແມ່ນ. ຄືວ່າແຫຼະ ເພິ່ນອາດແບບເພິ່ນມັກເນາະນ້ອງຫຼ້າເນາະ ເຫັນຜູ້ສາວມີແຕ່ຜູ້ງາມໆເດ້ ເພິ່ນກະເລີຍຢາກຊວນອອກໄປເປີດຫູເປີດຕາ ທາງນອກເນາະ. ແຕ່ກະຄືແບບ ຄືທາງນ້ອງກະບໍ່ໄດ້ໄປເນາະ. ແມ່ນ. ເລື່ອງທຳມະດາ. ໂດຍ ແນວນີ້ກະຄືແບບຢາກບອກໃຫ້ໜຸ່ມໆໄດ້ຮັບຮູ້ນຳເນາະ. ໂດຍ. ຄືນ້ອງກະບໍ່ໄດ້ໄປນຳເພິ່ນ ແລະກະບໍ່ແມ່ນສາວ PR ເນາະນ້ອງຫຼ້າ ເຮັດງານຮ້ານອາຫານເສີບ ເອົາເຫຼົ້າເອົາເບຍໃຫ້ເພິ່ນປົກກະຕິເນາະ. ແມ່ນ. ໂດຍ ກະຖືວ່າມື້ນີ້ກະມາເປີດໃຈໃຫ້ນ້ອງ ຢາກໄດ້ຊູ້ໄດ້ແຟນເນາະ. ໂດຍ. ຍັງບໍ່ພ້ອມສະຫຼະໂສດທຸກຄົນເດ້ ເອົາຊູ້ເອົາແຟນໄປກ່ອນເພິ່ນວ່າ ອາຍຸພຸ້ນແຫຼະ 20 ກວ່າເພິ່ນວ່າເນາະ ຫຼືວ່າຖ້າວ່າໂອ້ລົມຖືກໃຈກັນເນາະນ້ອງຫຼ້າ. ໂດຍ. ກະບໍ່ແນ່ເນາະ ອາດຈະກ່ອນ 20 ປີກະມີທຸກຄົນເດ້. ປິດທ້າຍນີ້ກະມີແຕ່ວ່າໃຫ້ທາງນ້ອງສົມຮັກສົມຫວັງເນາະນ້ອງຫຼ້າເນາະ. ໂດຍ. ໃຫ້ພົບພໍ້ເນື້ອຄູ່ ຫຼືວ່າພົບພໍ້ຄົນດີໆເຂົ້າມາໃນຊີວິດເນາະ. ໂດຍ. ໂດຍ ທາງເອື້ອຍກະຊິໄດ້ເອົາທາງຕິດຕໍ່ມາແຈກໃຫ້ທາງໜຸ່ມໆ ຄືເກົ່າຄືເດີມເນາະນ້ອງຫຼ້າເນາະ. ໂດຍ. ໄວ້ພົບພໍ້ກັນໃນຄລິບໜ້າເນາະບັດນີ້. ໂດຍ ສະບາຍດີນ້ອງຫຼ້າ. ສະບາຍດີເດີ.